ມາຮອດເຮືອນອ້າຍເພິ່ນແລ້ວເນາະ. ອ້າຍຊື່ຫຍັງອ້າຍ? ຊື່ອອນ ອອນ. ອໍ ອ້າຍອອນເນາະ. ເຮືອນອ້າຍອອນເນາະທຸກຄົນເນາະ. ຕອນນີ້ເຮົາມາຮອດແລ້ວເນາະ ເຈົ້າຂອງເຮືອນກໍຢູ່ນີ້ເນາະ. ອັນເພາະວ່າເຮືອນມັນຮົ່ວ. ສະບາຍດີອ້າຍ. ສະບາຍດີ ສະບາຍດີ. ເພາະວ່າເຮົາເດີນທາງມາໄກເຕີບອ້າຍ. ບີບີ ຢືນກ່ອນ ຢືນກ່ອນ ຢືນຖ່າຍກ່ອນ. ນີ້ເຮືອນເພິ່ນເນາະ. ດຽວບ່າວແກ້ວຊິຖ່າຍເຮືອນເພິ່ນໃຫ້ເບິ່ງເນາະ. ເບິ່ງສະພາບເຮືອນລາວກ່ອນກໍໄດ້. ດຽວເຮົາເຂົ້າໄປຂ້າງໃນເນາະ ແປັບດຽວ. ໂອ້ ຕ້ອງຖ່າຍແຈ້ງໆ. ຕອນນີ້ບ່າວແກ້ວກຳລັງຂຶ້ນເຮືອນຂອງອ້າຍອອນເນາະທຸກຄົນເນາະ. ດຽວນີ້ຈະໃຫ້ທຸກຄົນເບິ່ງເນາະ ນຳກັນເນາະ. ນີ້ ດຽວເນາະ ດຽວເບິ່ງແປັບດຽວເນາະ. ນີ້ ດຽວສັງກະສີນະ ນີ້ສັງກະສີເນາະ. ໂຕນີ້ເຮືອນຢູ່ຂອງອ້າຍເພິ່ນເນາະທຸກຄົນ ນີ້ເນາະ. ນີ້ ມາຈັບ ຈັບ ຈັບ ນີ້ ດຽວບ່າວແກ້ວເຂົ້າໄປໃນເນາະທຸກຄົນເນາະ. ນີ້ ເຂົ້າໄປໃນເນາະ ບ່າວແກ້ວ. ນັ້ນລະຕິ ເພາະວ່າເພິ່ນຊິເອົາມາມຸງໂຕນີ້. ອັນ ຢືນຖ່າຍນຳລາວໂຕພີ້ ຢືນຖ່າຍ. ມາຕະໜ້າເຮືອນພີ້ບໍ່ ຄື ບໍ່ໄດ້ລະ ໃຫ້ກໍໄດ້. ເຮືອນລາວເນາະທຸກຄົນເນາະ. ມາຢາມເຮືອນອ້າຍເພິ່ນເນາະ. ເອົາ ອ້າຍ ຮົ່ວຫວາ ແຕ່ລະເທື່ອນະ. ໂອ້ ເຈົ້າເບິ່ງພະນີ້ ບໍ່ມີອັນມຸງເນາະທຸກຄົນເນາະ. ອ້າຍເພິ່ນຢູ່ຜູ້ດຽວແມ່ນບໍ່? ນັ້ນແຫຼະ. ໂອ້ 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 ບໍ່ມີອັນມຸງ. ຢູ່ກັບມາດົນແລ້ວ ໄມ້ຍັງບໍ່ ໄມ້ກໍຍັງບໍ່ມີ. ບ່າວແກ້ວເອົາເຂົ້າສານມາໃຫ້ກັບ ເຂົ້າປາອາຫານແຫ້ງ ເຂົ້າປາອາຫານແຫ້ງເນາະ ແລ້ວກໍມີເສື້ອຜ້າດ້ວຍເນາະ. ເສື້ອຜ້າ ນີ້ ແລ້ວກໍ ໂອ້ ບໍ່ມີຮອດອັນມຸງເລີຍທຸກຄົນ ແມ່ນບໍ່? ຢູ່ຝົນຕົກຍາມໃດແລ້ວ ບໍ່ມີບ່ອນນອນເລີຍນີ້ ບໍ່ມີບ່ອນນອນເລີຍບໍ່? ມີສັງກະສີຫ້າແຜ່ນ ໄອ້ນ້ອງ ມີສັງກະສີຫ້າແຜ່ນ ຍັງຂາດສັງກະສີຫ້າແຜ່ນເນາະທຸກຄົນເນາະ. ດຽວບ່າວແກ້ວລົມ FC ໃຫ້ເນາະ ເພາະວ່າ ບໍ່ມີອັນມຸງທຸກຄົນ ອັນມຸງກໍບໍ່ມີເນາະ. 11 ແຜ່ນ ຍັງຈັກແຜ່ນໄດ້? 11 11 ແຜ່ນ ໄດ້ຫ້າແຜ່ນແລ້ວ ໄດ້ຫ້າແຜ່ນແລ້ວ. ເພາະວ່າອັນເພິ່ນເຮັດອັນນີ້ມີແຕ່ໃຊ້ແຕ່ຫ້າຫົກແຜ່ນ. ອໍ ພໍແຕ່ໄດ້ຢູ່ ຢູ່ຫັ້ນແຫຼະ ມາກໍ ໂຕນີ້ມັນຝົນພະເຮືອນເພິ່ນຢູ່ແລ້ວ. ອໍ ຍັງອີກຈັກແຜ່ນກໍ? 11 11 ເນາະ ດຽວນີ້ໄດ້ຫ້າແລ້ວເນາະ. ມັນໄດ້ຕັດເຄິ່ງເດ້ ແມ່ນໆ ຕັດເຄິ່ງແລ້ວຕໍ່ ນີ້ອັນມຸງກໍບໍ່ມີເນາະນີ້. ພວກເຮົາມາຊ່ວຍເຫຼືອ ຕັດເຄິ່ງ ຊ່ວຍເຫຼືອໄມ້ອີກ ຊ່ວຍເຫຼືອໄມ້ ໃສ່ໄມ້ເນາະ ຊ່ວຍເຫຼືອໄມ້ ຊ່ວຍເຫຼືອ. ດຽວເຮົາເຂົ້າໄປເບິ່ງຂ້າງໃນເນາະ ໄອ້ອອນ ເຂົ້າໄປເບິ່ງໃນໄປ ເຂົ້າໄປໄໝ? ບີ ເຂົ້າໄປໃນເນາະ. ນີ້ ເບິ່ງ ນີ້ ຝົນພະ ຝົນຫຍັງ. ເຈົ້ານອນໃສສະອ້າຍແຕ່ລະມື້? ນອນພີ້ແຫຼະ ນອນທາງໃນ. ຍັງຂາດໃດ ຂາດສິ່ງໃດກໍບອກເຮົາເດີ. ດຽວເຮົາເອົາມາສົມທົບຕາມຫຼັງເນາະ. ເສື້ອນະທຸກຄົນເນາະ ດຽວບ່າວແກ້ວຈະເອົາເສື້ອກັບຜ້າຫົ່ມມາໃຫ້ເນາະທຸກຄົນ. ເຮັດເສື້ອເປັນອຸປະກອນເອົາເນາະ ຊາເນາະ. ນ້ຳມັນບໍ່ນີ້ ໄວ້ກ່ອນ. ຮະ? ນ້ຳອັນ ນ້ຳຕົ້ມນະ ນ້ຳດື່ມນັ້ນແຫຼະ ເອົາເລີຍ ດື່ມເລີຍ. ຈະໄດ້ໄປນັ່ງລົມກັນຫຼິ້ນລຸ່ມຫັ້ນບໍ່ເນາະ? ເອີ ນັ່ງລົມກັນຢູ່ໃນເຮືອນຄົວເພິ່ນກໍໄດ້. ເອົາເຄື່ອງລົງໄປລຸ່ມ ຝົນຕົກເລີຍ ເອົາເຄື່ອງລົງໄປເຮືອນຄົວເພິ່ນເນາະ. ເອີ ເຄື່ອງລົງເຮືອນຄົວກໍໄດ້. ດຽວເຮົາຈະໄປຖ່າຍ ບໍ່ ເຮົາຢູ່ລາວນັ້ນແຫຼະ ຢູ່ລາວເຮົານີ້ຫວາ ແຕ່ວ່າເຮົາມີ FC ເຮົາຢູ່ພຸ້ນ. ເອີ ດຽວເອົາຢອງເທິງໄປ ຢອງໄວ້ນີ້ແຫຼະ. ໂອ້ ຕົວນີ້ເຮືອນຄົວອ້າຍເພິ່ນເນາະ ຄົວຕົ້ມນ້ຳ ເຮືອນອ້າຍອອນເນາະທຸກຄົນເນາະ. ໄປ ອ້າຍອອນ ພາເຮົາເລາະໄປ ເຈົ້າຍ່າງໄປໂລດ ຖ່າຍເລາະອ້ອມເລີຍ ຖ່າຍອ້ອມເນາະ. ຢູ່ຜູ້ດຽວບໍ່ອ້າຍ? ຢູ່ຄົນດຽວ. ໂອ້ ອ້າຍເພິ່ນຢູ່ຄົນດຽວເນາະທຸກຄົນເນາະ. ໃນເຮືອນກໍເປັນອັນນັ້ນລະ ເຮືອນກໍໄດ້ ຕົວນີ້ຄືເຮືອນລາວເນາະ ທຸກຄົນເນາະ. ພະ ພະ ບໍ່ມີບ່ອນຢູ່ ຝົນກັບພະເນາະ ມັນບໍ່ມີບ່ອນຢູ່ແມ່ນບໍ່ອ້າຍ? ນີ້ດຽວຫົວໜ້າບີເພິ່ນພາເລາະໄກອ່ອນເນາະ. ໄມ້ທີ່ເອົາມາກ່ອນໜ້ານັ້ນ ສັງກະສີເອົາມາກ່ອນໜ້ານັ້ນ. ເພິ່ນເອົາມາຕອກກ່ອນນີ້ ຕອກກ່ອນຕົວນີ້ ຕອກບັງນີ້. ເອີ ບັງ ແຕ່ກີ້ມັນກໍແບບນີ້ແຫຼະ ມັນບໍ່ມີແນວບັງ. ເອີ ມານີ້ ຕົກ ອັນຝົນຕົກ ມື້ນີ້ກໍຝົນຕົກ ເຮົາຍັງແຂ່ງຝົນ ມາຖ່າຍ. ດຽວອ້າຍອອນເພິ່ນພາເລາະອ້ອມເຮືອນເນາະ. ກໍມີແຕ່ໃນນີ້ແຫຼະ ຍາວໄປຂ້າງຫຼັງ ແລ່ນໆໄປນັ້ນແຫຼະ. ເອີ ອ້າຍຢູ່ນີ້ຈັກປີແລ້ວອ້າຍ? ຢູ່ນີ້ມີ 4 ປີນີ້ແຫຼະ 4 ປີ ປີທີ 5 ຢູ່ລະ. ໂອ້ 4 ປີ ປີທີ 5 ແລ້ວເນາະ. ອັນມຸງກໍບໍ່ມີເນາະທຸກຄົນເນາະ ອັນມຸງແລ້ວກໍ ເກືອບ 2 ປີ ເພາະວ່າໂຈ້ພວກເຮົາມານີ້ກໍ ເບິ່ງເກີບລາວກໍສອງສີນີ້ ນີ້ເກີບໃສ່ເນາະທຸກຄົນ ໄດ້ບາບບີ້ໄປຊື້ມາໃຫ້ອີກນີ້ ເກີບໃສ່ເນາະ ເກີບກໍສອງສີນີ້ ເກີບນີ້ ບໍ່ ດຽວ ເກີບລາວກໍສອງສີເນາະ. ໂອ້ໂຫ ດຽວບ່າວແກ້ວມາຊຸດໜ້າທຸກຄົນ ບ່າວແກ້ວຈະຊື້ຫຼາຍແນວມາເນາະ ສັງກະສີເນາະ ຍັງສັງກະສີ ແລ້ວກໍຍັງຫຼາຍແນວເນາະ ນ້ອຍແປຮູບເນາະ. ຍັງຫຼາຍແນວຢູ່ ເຂົ້າມາເນາະ ບ່າວແກ້ວຊິມາຫຼາຍແນວຢູ່ເນາະ. ຕອນນີ້ຫົວໜ້າບີ້ເພິ່ນກໍມາສຳພາດເອົາເນາະ. ໄມ້ແປຮູບກໍແບບ ຄັນສົມມຸດວ່າ ແພງບໍ່ໄມ້ແປຮູບ? ໄມ້ ເອົາໄມ້ເສັ້ນໄມ້ 37 ຫັ້ນນະ ໄມ້ອັນຈຳນວນທີ່ວ່າແພງເກີນນັ້ນກໍບໍ່ເປັນຕາເອົາດອກ. ເອົາໄມ້ 37 ເນາະ. 37 ນັ້ນແຫຼະ ໄມ້ 37 ໄມ້ນີ້ແຫຼະ ຊ່ຳນີ້ແຫຼະ. ໄມ້ 37 ຊ່ຳນີ້ແຫຼະກໍພໍແລ້ວ. ເມຍບໍ່ມີຫວາອ້າຍ? ລາຄາບໍ່ ບໍ່ມີເມຍເລີຍເນາະ. ຍັງບໍ່ມີເມຍແລ້ວ. ອໍ ໂອເຄເນາະ ດຽວໄປນັ່ງຫຼິ້ນກັບລາວກ່ອນ ສຳພາດລາວຈັກໜ້ອຍເນາະ ຈັກ 4-5 ນາທີ ພວກເຮົາກໍນັ່ງອັນໜຶ່ງ ພວກເຮົາກໍໄປເບິ່ງສຳພາດເບິ່ງເຮືອນຕໍ່ອີກເນາະ. ເລື່ອງເນາະ ມາຢູ່ນີ້ກໍໄດ້ 4 ປີ 4 ປີປາຍແລ້ວເນາະ. ອໍ ໂດຍ ມາປັກຫຼັກຢູ່ນີ້ກໍບໍ່ມີວຽກເຮັດງານທຳອີ່ຫຍັງ ຢູ່ລ້າໆເນາະ. ຊ່ວງໂລກໂຄວິດແດ່ເນາະ ມາເຈີຊ່ວງນີ້ມັນບໍ່ມີອີ່ຫຍັງເລີຍ ຂາດແຄນອະໄລກໍໄດ້. ໂດຍ ກໍມີແຕ່ຊອກຫາໂດຍເຂົ້າປ່າຫັ້ນແຫຼະ ບໍ່ມີຫຍັງ. ເຂົ້າປ່າຫັ້ນ ແລ້ວກໍຕົກມາປີນີ້ກໍໄດ້ມານັ້ນຫັ້ນ ມາຖາງປ່າປູກເຂົ້າໜ້ອຍໜຶ່ງ ພໍໄດ້ແກ້ໄຂປີທີ່ມານີ້ນະ. ປູກເຂົ້າກໍຍັງບໍ່ທັນໄດ້ແລ້ວຊ້ຳດຽວນີ້ນະ. ເຂົ້າກິນ ອ້າຍເອົາຢູ່ໃສ ເຂົ້າກິນເນາະ ເຮັດໄຮ່ເຮັດນາ ແລ້ວກໍປູກ ຖາງປ່ານີ້ ປີນີ້ລະມາ ກໍຄືວ່າເຮັດໄຮ່ຫັ້ນແຫຼະ. ອໍ ຕັກເຂົ້າເອົາຫັ້ນນະ ບໍ່ໄດ້ມີນາເດ້. ໂດຍ ຕັກເຂົ້າ ປູກເຂົ້າ ແລ້ວກໍຫາຮັບຈ້າງບາງເທື່ອນະ. ອໍ ຈ້າງນຳສວນເຂົາຫັ້ນນະ. ໂດຍ ຄັນມີຜູ້ມາຫາແລ້ວກໍໄປຮັບຈ້າງເຮັດນຳສວນນະ ມື້ໜຶ່ງ 70 80 ພໍໄດ້ເງິນຊື້ເຂົ້າ. ໂອ້ ສູ້ໆ ຢູ່ນະ ເຮົາເປັນກຳລັງໃຈໃຫ້ເນາະ. ອັນເລື່ອງຟືນເລື່ອງໄຟນີ້ກໍແມ່ນວ່າມີແຕ່ໄຟ ມີແຕ່ສາຍໄຟດຶງເຂົ້າ ບັດນີ້ເງິນຈ່າຍອັນຄ່າໄຟເຂົາບໍ່ມີ ແລ້ວກໍເຂົາກໍມາຕັດໄປແລ້ວ ແລ້ວໄຟກໍບໍ່ໄດ້ໃຊ້. ຢູ່ມືດຢູ່ຫັ້ນລະດຽວນີ້. ດຽວນີ້ອ້າຍຍັງຂາດສັງກະສີເນາະ. ຂາດສັງກະສີ 11 ແຜ່ນບໍ່ພີ່? ຍັງອີກ ສັງກະສີ 11 ແຜ່ນເນາະທຸກຄົນເນາະ. FC ບ່າວແກ້ວຝາກຄົນໜຶ່ງໄລໜຶ່ງແຊເນາະ ເປັນກຳລັງໃຈໃຫ້ອ້າຍເພິ່ນເນາະ ອ້າຍອ່ອນເນາະ ຢູ່ທາງເມືອງປາກຊັນ ແຂວງບໍລິຄຳໄຊເນາະ. ບໍລິຄັນເດ້ ເມືອງບໍລິຄັນ ແຂວງບໍລິຄຳໄຊ. ຢູ່ບ່ອນຫ່າງໄກຊອກຫຼີກ ເອີຍນ້ອງເອີຍ ຢູ່ຫ່າງໄກຊອກຫຼີກໜ້ອຍໜຶ່ງ ເພາະວ່າມັນຢູ່ປ່າ. ຢູ່ຫ່າງໄກຊອກຫຼີກ ເປັນປ່າຢູ່ເນາະ. ເປັນປ່າ ທາງກໍຄືເວົ້າແຫຼະ ທາງກໍຍາກເນາະ. ປ່າອ້ອມມາທີ່ ມີແຕ່ປ່າແຕ່ດົງ ຢູ່ທາງແຕ່ປ່າແຫຼະ. ນອນມັນບໍ່ຮົ່ວບໍ່? ມັນກະເວລາຝົນຕົກລົງມາ ມັນກະຟົ້ງເຂົ້ານະ ຟົ້ງເຂົ້າໃນຫ້ອງ ຟົ້ງເຂົ້າໃນຫ້ອງເຮືອນ. ຝົນຕົກລົງມາແລ້ວມັນ ສັງກະສີທາງນີ້ມັນບໍ່ມີເດ້ ຝົນຕົກແຮງ. ອໍ ພາເຂົ້າໄປໃນ ພາເຂົ້າໃນປະຕູຫັ້ນ ແລ້ວກະສົມມຸດຟ້າລົມມັນກະຕີເຂົ້າທາງສີໜ້າ ມັນກະປຽກໝົດຫັ້ນ. ຕົວນີ້ຄືເຮືອນຄົວລາວເນາະ ທຸກຄົນເນາະ. ເຮືອນຄົວ ເຮືອນໄຟເຂົາເອີ້ນເນາະ ເຕົາໄຟພາສາໄທ. ເຕົາໄຟ ຝາກໍຈົ່ງໂລ່ງໄວ້ນັ້ນ. ນ້ອງກໍມີແຕ່ຊ່ຳນີ້ແຫຼະມາຊ່ວຍມາເຫຼືອເນາະ ມີນ້ຳ ແມ່ນ ປອງປາສອງປອງ ແລ້ວກໍເຂົ້າສານເນາະ ເຂົ້າສານ ຫຼືວ່າເຂົ້າເຈົ້າທຸກຄົນ ແລ້ວກໍເຄື່ອງນຸ່ງເສື້ອຜ້າເນາະ ໃຫ້ເພິ່ນເນາະ ກໍໄດ້ບັນເທົາເນາະ. ດຽວມາຊຸດໜ້າ ດຽວບ່າວແກ້ວຊິກັບບ່າວບີ້ຊິມາຊ່ອຍສັງກະສີເນາະ ຕື່ມອີກເນາະ 11 ແຜ່ນ. ບ່າວແກ້ວກັບບ່າວບີ້ ແມ່ນ ສອງບ່າວ ກັບໄມ້ ໄມ້ແລ້ວ ກັບໄມ້ ພວກເຮົາກຳລັງຊິຕິດຕໍ່ ຕິດຕໍ່ມາເຮັດໃຫ້ມັນແລ້ວ. ຕອນນີ້ກິນໝາກກະບົກເພິ່ນກ່ອນ ເພາະວ່າຢູ່ໃນເມືອງບໍ່ໄດ້ມີກິນເດ້. ໃນເມືອງ ໃນເມືອງ ຢູ່ໃນເມືອງບໍ່ມີ ຂອງເພິ່ນເປັນຄຸນະ. ພາເຮຍເພິ່ນມານີ້ກໍ ໝາກອັນມັນເປືອກບາງໆ ກິນແຊບດີຢູ່. ຕົວນີ້ຫວານນະ ນີ້ໄອ້ນ້ອງ ເປັນຄຸນີ້ ໝົດຄຸແລ້ວຈຶ່ງເມືອເດ້ນີ້. ໄປກິນເຮືອນຄູ ຈັກໜ້ອຍຂ້ອຍຊິໄປໄລຟ໌ສົດທາງກຸ່ມຂ້ອຍ. ເອົາ ຕໍ່ມາພວກເຮົາກໍຂໍປິດທ້າຍຈາກຄລິບນີ້ກ່ອນ ເພາະພວກເຮົາກໍເບິ່ງຕາມສະພາບແຫຼະ ສະພາບຝົນຕົກເພິ່ນກໍຢູ່ບໍ່ໄດ້ແດ່. ແມ່ນ ແມ່ນ. ເດ້ ເບິ່ງນີ້ ປິ່ນໃຫ້ FC ເບິ່ງກໍໄດ້. ໂອ້ຍ ຕົກຕັ້ງ ນີ້ຄືເຮືອນເພິ່ນເນາະທຸກຄົນເນາະ ນີ້ເຮືອນ ເຮົາຄົນແບ່ງປັນນ້ຳໃຈ. ແມ່ນ ແມ່ນ ເນາະ ແມ່ນຄວາມເບົາບີເວົ້າເນາະທຸກຄົນເນາະ ແບ່ງປັນນ້ຳໃຈກັນເນາະ. ສຳລັບຄລິບນີ້ ບ່າວແກ້ວຂໍຈົບພຽງເທົ່ານີ້ທຸກຄົນເນາະ. ຂອບໃຈທຸກກຳລັງໃຈທີ່ສົ່ງມາໃຫ້ບ່າວແກ້ວເນາະ. ຂໍຄຳວ່າສະບາຍດີ ສະບາຍດີ.